ໂອ້ ນີ້ເອົາກັນເຂົ້າ ນີ້ ຢູ່ນີ້ ນີ້ ເດ້ເນາະ. ສະບາຍດີພີ່ນ້ອງ ຍິນດີຕ້ອນຮັບເຂົ້າສູ່ຊ່ອງວິຖີຊາວບ້ານ. ມື້ນີ້ປີໃໝ່ເນາະ ປີໃໝ່ວັນທີ 14 ພໍດີບ່າວເສິກຂີ່ລົດມາ ມາເຫັນພີ່ນ້ອງບ້ານຄອນປຽດເພິ່ນລົງນ້ຳ ບໍ່ຮູ້ວ່າເຂົາເຮັດຫຍັງເນາະ ເຫັນຢູ່ ແຕ່ວ່າມື້ຄືນນີ້ຝົນຕົກໝົດຄືນ. ມື້ນີ້ນີ້ນ້ຳໜອງໜ້າຈະແມ່ນຊ້ອນ ເຂົາຊ້ອນເນາະພີ່ນ້ອງ ໄດ້ເຫັນຢູ່ຫຼາຍໆຄົນມາຊ້ອນ. ເຮັດຫຍັງພໍ່ຈ້ອງ? ໂອ້ ພັກຜ່ອນບໍ່ມື້ນີ້ນະ? ຝົນຕົກ ຝົນຕົກ. ບໍ່ໄດ້ຫຼິ້ນປີໃໝ່ບໍ່? ເນາະ ເພິ່ນຊ້ອນຢູ່ໃກ້ໆ ເພິ່ນປາກນ້ຳ ນ້ຳຫຸ່ງເນາະ ນ້ຳຫຸ່ງ. ນ້ຳໜອງໃນມື້ນີ້ວັນທີ 14 ເດືອນ 4 2025 ນ້ຳໜອງຫຼາຍພີ່ນ້ອງ. ໂອ້ ເຫັນເຂົາຊ້ອນ ໂອ້ ໜ້າຈະແມ່ນຊ້ອນຟົດເນາະ ຢູ່ຟາກຫ້ວຍ ຟາກນ້ຳ ຟາກນັ້ນພຸ້ນ ຫຼາຍຄົນ. ປີນີ້ນີ້ ປີໃໝ່ສົງການນີ້ ຝົນຕົກຟ້າຮ້ອງ ຟ້າເຫຼື້ອມ ຢູ່ບ່ອນບ່າວເສິກຢູ່ ເຊື່ອວ່າຫຼາຍໆບ່ອນກະຊິຕົກຄືກັນເນາະພີ່ນ້ອງ ປີໃໝ່ປີນີ້ ຢູ່ຊຸມກິນເຢັນເນາະພີ່ນ້ອງ. ໂທ້ ຊ້ອນຝັ່ງນັ້ນ ໄດ້ບໍ່? ໄດ້ບໍ່? ແມ່ຍ່າແມ່ຍິງມາຊ້ອນເນາະພີ່ນ້ອງ. ບ່າວເສິກຂ້າມໄປບໍ່ໄດ້ເນາະ ຢາກເຫັນເພິ່ນຊ້ອນວ່າໄດ້ຫຼືບໍ່ນີ້ ນີ້. ໄກຝັ່ງນັ້ນພຸ້ນເນາະ ນີ້ເພິ່ນຊ້ອນ ໂທ້ ຊ້ອນຟົດເນາະພີ່ນ້ອງ ຊ້ອນຟົດ. ປີໃໝ່ນ້ຳໜອງພີ່ນ້ອງ. ນັ້ນກໍຈະແມ່ນຂົວນ້ຳຫຸ່ງເນາະ ທີ່ຂ້າມຈາກໄຊຍະບູລີໄປເມືອງໄຊສະຖານ ບ່ອນທີ່ບ່າວເສິກຢູ່. ມື້ນີ້ບ່າວເສິກກໍຊິໄດ້ກັບໄປບ້ານ ໄປຫຼິ້ນປີໃໝ່ ຫຼິ້ນສົງການກ່ອນເນາະ ໄປເຂົ້າວັດທຳບຸນພີ່ນ້ອງ. ໄດ້ບໍ່? ຖືກບໍ່? ເມື່ອຄືນນີ້ຝົນຕົກໝົດຄືນເນາະພີ່ນ້ອງ ນ້ຳກໍຈະນອງ ນ້ຳນອງ ຊາວບ້ານເຂົາກໍຊອກຊ້ອນ ຊອກ ຢູ່ຫາກິນຕາມຫ້ວຍຕາມຮ່ອງເນາະ ພີ່ນ້ອງ. ໜ້າຈະບໍ່ມີບໍ່ພີ່ນ້ອງ ຂຶ້ນມາແລ້ວນີ້. ໂອ້ ນີ້ໆ ຈະມີຈຸດໜຶ່ງທີ່ເພິ່ນຊ້ອນຢູ່ຟາກນີ້ພີ່ນ້ອງ ກະຊິພາພີ່ນ້ອງລົງໄປເບິ່ງ. ລົງໃສລະບາດນີ້ ຮະ ຕົງນີ້ໜ້າຈະໄດ້. ພີ່ນ້ອງ ນີ້ເຫັນເພິ່ນຊ້ອນ. ຊິໄດ້ບໍ່ນ້ອງໄປນີ້? ບໍ່ເສິກຊິຍ່າງໄປຫາເພິ່ນເບິ່ງ. ໄດ້ບໍ່? ໄດ້ບໍ່? ໂທ້ ທາງນ້ອງເພິ່ນຈະຊ້ອນຟົດເນາະ. ໄດ້ບໍ່? ບໍ່ໄດ້. ເພິ່ນຊ້ອນຟົດເນາະ. ເພິ່ນຈະເຮັດຟົດແບບນີ້ໄດ໋ເນາະ. ໂອ້ ນີ້ເອົາກັນເຂົ້າ. ໂອ້ ນຳນ້ອງມາໃໝ່ເດ້ເນາະ. ເພິ່ນຈະເອົາຟົດໄວ້ກອງແຂ້ງເນາະ ກອງແຂ້ງເດ້ ກັນເຜົາ ກັນເຜົາ. ເບິ່ງແດ່ ເບິ່ງແດ່ ເຂົ້າເບິ່ງແດ່. ໂອ້ ນີ້ເນາະ ໂອ້ ໄດ້ຫຼາຍຢູ່ນີ້ ນີ້ ນີ້ ໄດ້ອີແນວເນາະ. ປາບູ ປາພັນ ເດ້ເນາະ. ຟົດໄລ່ເລີຍເນາະ ນີ້ນະເນາະ. ເນາະ. ໄດ້ຢູ່ເດ້ເນາະ ເກັບ ເຫັນເກັບໃສ່ອັນກະປ໋ອງຢູ່ພີ່ນ້ອງ. ຊ້ອນໄດ້ຢູ່ໃນນັ້ນ. ບໍ່ເປັນຫຍັງ. ແຕ່ແມ່ຍ່າແມ່ຍິງເປັນຜູ້ສອນເນາະ ຊອກຢູ່ຫາກິນ. ໂອ້ ກໍເຊື່ອຊິໄດ້ກິນນີ້ກໍບໍ່ແມ່ນຂອງງ່າຍພີ່ນ້ອງ. ກໍຈະໃສ່ບິງ ໂອ້ ທຳງານບໍ່ໄດ້ເນາະ. ຖືກປາໃຫຍ່ບໍ່? ໄດ້ປາໃຫຍ່ຢູ່ບໍ່? ຮະ? ບໍ່ມີ. ປານ້ອຍ ໄດ້ປາພັນແມ່ນບໍ່? ແນ່ ມີບໍ່ ມີບໍ່ ໄດ້ບໍ່? ສຸດກະມີແລ້ວຕິນີ້ນະ. ລົງໄປພຸ້ນບໍ່ໄດ້ແລ້ວຕິ? ຮະ? ມັນແຫ້ງແລ້ວເນາະ ພຸ້ນນະເນາະ. ຊ້ອນຟົດພີ່ນ້ອງ ເອີ້ນວ່າຊ້ອນຟົດເນາະ. ມາແຕ່ເຊົ້າບໍ່? ມາແຕ່ເຊົ້າບໍ່? ເບິ່ງ ເຂົ້າເບິ່ງແດ່. ປາໂທ້ ເພິ່ນເນາະ ນີ້ໄດ້ຢູ່ ນີ້ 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 ເດ້ ເດ້ ໄດ້ຫຼາຍບໍ່? ເບິ່ງແດ່. ໂອ້ ພີ່ນ້ອງ ເພິ່ນໄດ້ປາພັນເນາະ ປາພັນ. ໂອ້ ປາແມ່ນຫຍັງນີ້ນະ ອີເນວ ອີເນວກະໄດ້ພີ່ນ້ອງ. ເອື້ອຍເພິ່ນຊ້ອນໝານໄດ໋ເນາະ ພີ່ນ້ອງ. ເພິ່ນກະເຫັນຊ້ອນຢູ່ ຜູ້ນ້ອຍເພິ່ນຊ້ອນຢູ່. ຟາກນີ້ນ້ຳໜອງ ແລ້ວກໍຈະໄຫຼຜ່ານຟາກນີ້ ຈະເລາະຊ້ອນຕາມອັນບ່ອນຮ່ອງນ້ອຍນີ້. ກໍມີປາພັນ ມີອີເນວ ມີອີຮວກ ອີຮວກກໍມີພີ່ນ້ອງ. ມັນກໍມີ ຜູ້ນ້ອຍກໍມາຊ້ອນນີ້. ໄດ້ບໍ່ນ້ອຍ? ໄດ້ບໍ່? ຮະ? ບໍ່ໄດ້. ອອກລະຫວານີ້ນະ? ຊິເມືອລະຫວາ? ໂອ້ ເພິ່ນໄດ້ພໍກິນແລ້ວເພິ່ນເມືອເນາະ ເນາະ. ດຽວຖ່າຍພາບບັນຍາກາດໃຫ້ພີ່ນ້ອງໄດ້ເຫັນ. ຊາວບ້ານເຂົາກະຢູ່ແຄມຫ້ວຍແຄມນ້ຳ ກະຊອກຢູ່ຫາກິນຕາມຫ້ວຍຕາມຮ່ອງຕາມທຳມະຊາດ ເທົ່າທີ່ຫາໄດ້. ຊ່ວງນີ້ ມື້ນີ້ກະເປັນມື້ປີໃໝ່ ກະມີຄົນຢູ່ບ້ານຫຼາຍ. ພໍດີຝົນຕົກ ຝົນຕົກເພິ່ນກະຈະມາຊອກຢູ່ຫາກິນນີ້. ມີຈຸໜຶ່ງຢູ່ພຸ້ນເນາະ ນ້ອງ. ມີຈຸໜຶ່ງເພິ່ນຊ້ອນລົງ ກຳລັງຊ້ອນລົງມາ. ດຽວບ່າວເສິກຊິໄປຖາມເຂົາເບິ່ງ ເຂົາໄດ້ບໍ່. ຜູ້ນ້ອຍເພິ່ນກະຊ້ອນນີ້ ນີ້ ນີ້. ໄດ້ບໍ່? ອັນນີ້ໄດ້ບໍ່? ບໍ່ໄດ້. ໂອ້ ໂອ້ ຕົ້ນມ່ວງ ຕົ້ນຫຍັງກະຫງາຍລົງມານີ້ເນາະ ເປັນໝາກນີ້. ອັນນີ້ກະຊິອອກເມືອແຫຼະເນາະ. ດຽວຊິໄປຖາມພີ່ນ້ອງເພິ່ນຢູ່ທາງເທິງ ກຳລັງຊ້ອນລົງມາຢູ່. ຝົນຕົກແລ້ວກໍຈະມາຊ້ອນ ຊອກຢູ່ຫາກິນ ພໍໄດ້ຈຳເຊົ້າຈຳແລງ ຄົວເຊົ້າຄົວແລງກິນເນາະພີ່ນ້ອງ ຕາມວິຖີໄທບ້ານ. ຝັ່ງນັ້ນກໍຈະເຫັນຊ້ອນຢູ່ແຄມຫ້ວຍຝັ່ງນັ້ນ. ກໍບໍ່ເລິກຫຼາຍເນາະ ນ້ຳຫ້ວຍ ບ່ອນຮ່ອງແທ້ໆ ຮ່ອງເລິກມັນຈະຢູ່ຝັ່ງນັ້ນເນາະ. ແຕ່ໃນນີ້ກໍຈະເປັນແຄມຫ້ວຍ ແຄມນ້ຳ. ໄດ້ບໍ່? ໄດ້ບໍ່? ບໍ່ໄດ້ຍິນ ບໍ່ໄດ້ຍິນອັນສຽງນ້ຳ. ໄດ້ບໍ່? ຖືກບໍ່? ບໍ່ໄດ້ຍິນນະພີ່ນ້ອງ ເພິ່ນບໍ່ທັນໄດ້ຍິນ. ຖາມຢູ່ມໍ່ໆ ກັນຈຶ່ງຊິຖາມເນາະ. ດຽວ ມີຟົດ ເພິ່ນຈະມີຟົດປອງໄວ້ ກ້ອງແຂ້ງເນາະ ເກາະຂະນອງເນາະ. ຖືກບໍ່? ໄດ້ບໍ່? ບໍ່ທັນຖືກ ບໍ່ຖືກ. ອໍ ມາແຕ່ເຊົ້າພຸ້ນບໍ່? ມາສອນແຕ່ເຊົ້າພຸ້ນບໍ່? ອໍ ມາແນ່ ເພິ່ນເຫັນເກັບໄດ້ຢູ່ເນາະ. ເຈົ້າ ເບິ່ງເພິ່ນສອນໄດ້ບໍ່? ບໍ່ໄດ້ເນາະ. ເບິ່ງ ຂໍເບິ່ງແດ່. ພີ່ນ້ອງ ນີ້ ໄດ້ຢູ່ເນາະ. ນີ້ ເພິ່ນໃສ່ປ່ອງອັນນີ້ ແລ້ວກໍເອົາເຊືອກຮັດແອວ. ເທື່ອລະສີ່ຫ້າຄົນ ສອນພ້ອມກັນເນາະ. ກໍເຫັນເພິ່ນໄດ້ຢູ່ເນາະ ໄດ້ເທື່ອລະໂຕສອງໂຕເນາະ. ເພິ່ນສອນລອງໄປຮອດບ່ອນທີ່ມັນແຫ້ງ ມັນແຫ້ງແລ້ວກໍຈະອອກ. ບ້ານກໍຈະຢູ່ເທິງນີ້ເນາະພີ່ນ້ອງ ລຽບແຄມນ້ຳນີ້ ລຽບແຄມຫ້ວຍນີ້. ເພິ່ນເຮັດຟົດໃໝ່ໆເນາະ ບ່າໄມ້ ບ່າໄຄເນາະ ກົກໄຄນີ້ ປ່ອງຕາມແຂ້ງ ແລ້ວກໍຊ້ອນລົງໄປເນາະ ເນາະ. ສາວນ້ອຍເພິ່ນກໍມາສອນ. ຊັ້ນຄລິບນີ້ມາຮອດນີ້ກະໝົດພຽງເທົ່ານີ້ເນາະ. ພາພີ່ນ້ອງມາເບິ່ງຊາວບ້ານເຂົາສອນ. ຊັ້ນມາຮອດນີ້ກະ ຄລິບນີ້ກະໝົດພຽງເທົ່ານີ້. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ຊ່ອງວິຖີຊາວບ້ານ. ສຳລັບຄລິບນີ້ຂໍກ່າວຄຳວ່າ ສະບາຍດີ.